ຮ່ວມບູຊາກະໂລເດີ ແກັດ 120,000 ກີບ ແກັດ 120,000 ກີບເນາະ. ກະໂລຍາຄູຢາກຂາຍແພງໜ້ອຍໜຶ່ງໄດ້ອອກນະ ພີ່ນ້ອງເດີ ເຈ້ຍບອກເອົາ ເອົາບຸນນຳກັນ ເອົາບຸນນຳກັນໄດ້ອອກ ສາທຸເນາະ. ລາຄາຍ່ອມເຍົາ ລາຄາກັນເອງ ບໍ່ມີແຖມໃດ ບໍ່ມີໂປຣໂມຊັນໃດ ຊື້ໜຶ່ງແຖມໜຶ່ງ. ເອົາ ໃຫ້ບັນດາໂຍມໄພວັນເນາະ ໂຍມໄພວັນ ຍໍໝົດ ຮະ ຍ່ອມດອນ ຫ່າງກັນແທ້ ຍ່ອມດອນ ໂມທະນາປັດໄຈ 100,000 ກີບເນາະ ສາທຸ ອະນຸໂມທະນາເດີເນາະ. ຂໍໃຫ້ເປັນບຸນເປັນກຸສົນ ອັນນີ້ມີສັດທາອອກໂຕບ້ານໄຊສະອາດເນາະ ເມືອງອຸທຸມພອນ ແຂວງສະຫວັນນະເຂດ ໂມທະນາປັດໄຈກະໂລໜຶ່ງແກັດ 130,000 ກີບ 130,000 ກີບ ສາທຸ ໃຫ້ຮັບເດີ. ຕໍ່ມາມີສັດທາພໍ່ອອກຄຳໄໝເນາະ ບວກແມ່ອອກຈອນ ມາຈາກບ້ານນາ ແມ່ນຫວາ ນາກາຍ ເມືອງນາກາຍ ແຂວງຄຳມ່ວນ ໂມທະນາປັດໄຈ 100,000 ກີບ 100,000 ກີບ ສາທຸ ອະນຸໂມທະນາບຸນນຳເດີ. ເອົາ ສົ່ງມາແມ່ ປັດໄຈພໍລົງຕູ້ເລີຍເດີ ປັດໄຈເດີ. ໂອ້ຍ ເອົາ ອັນນີ້ມີໂຍມ ເອົາ ໂຍມຫຍັງ ພຸດທະວາ ເພັນຈັນບໍ ໂຍມເພັນຈັນ ແສງສຸດາ ມາຈາກຈັງຫວັດອຸດອນທານີ ອຸດອນທານີເນາະ ເມືອງພະຍານາກໃນອຸດອນທານີນີ້ເນາະ ໂມທະນາປັດໄຈ 100 ບາດ 100 ບາດ ສາທຸ ອະນຸໂມທະນາ ປັດໄຈພໍລົງຕູ້ສະຫຼາກນະຄອນມາ. ອັນນີ້ໂຍມປະດັບດວງບໍ ແມ່ນບໍ່ໂຍມປະດັບດວງ ນາມສະກຸນສິງນ້ອຍ ສາທຸ ມາຈາກຈັງຫວັດຊົນນະບູລີ ປະເທດໄທ ໂມທະນາປັດໄຈ 400 ບາດ 400 ບາດ ສາທຸ ອະນຸໂມທະນາບຸນນຳເດີ. ຂໍໃຫ້ບຸນຮັກສາ ເທວະດາຄຸ້ມຄອງ ຈະເລີນງອກງາມໄພບູນເດີ ສາທຸ. ອັນນີ້ໂຍມອະພິນຍາ ພິພັດນະວັດທະນາກຸນ ມາຈາກຈັງຫວັດນົນທະບູລີ ປະເທດໄທ 200 ບາດ 200 ບາດ ສາທຸ ອ່ານຖືກອ່ານຜິດ ຂໍອະໄພນຳເດີຍາດໂຍມເນາະ ຍາຄູລາວອ່ານໜັງສືໄທ ມັນລະຂັດໆຈັກໜ້ອຍ. ເອົາ ອະນຸໂມທະນາ. ອັນນີ້ຄອບຄົວທ້າວອີລໍເນາະ ມາຈາກບ້ານນາສ້ຽວ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໂມທະນາບູຊາກະໂລໜຶ່ງແກັດ 120,000 ກີບ 120,000 ກີບ ສາທຸ ອະນຸໂມທະນາ. ຕໍ່ມາດ້ວຍສັດທານາງທ້າວປອຍນາງຫົງເນາະ ລັກນະມັນ ຮະ ນາງປອຍທ້າວຫົງເນາະ ລັກນະມັນ ເມືອງຫີນປູນເໜືອ ບ້ານຫີນປູນເໜືອ ເມືອງຫີນປູນ ແຂວງຄຳມ່ວນເນາະ ໂມທະນາປັດໄຈ 50,000 ກີບ ສາທຸ. ເອົາ ຕໍ່ມາສັດທາຂອງນາງແຫຼ້ ໄຊຍະວົງ ບ້ານຫີນປູນເໜືອ ເມືອງຫີນປູນ ແຂວງຄຳມ່ວນ ໂມທະນາປັດໄຈ 100,000 ກີບ ສາທຸ. ອັນນີ້ນາງເສນາ ບ້ານຫີນປູນເໜືອ ເມືອງຫີນປູນ ແຂວງຄຳມ່ວນ ໂມທະນາປັດໄຈ 50,000 ກີບ ສາທຸ. ອັນນີ້ພວກໂຍມເນາະ ມາຈາກບ້ານໂຄກເຫັດ ໂມທະນາປັດໄຈເທົ່າໃດ 50,000 ກີບ ສາທຸ ອະນຸໂມທະນາບຸນນຳເດີເນາະ ບຸນຄ້ຳນຳສູ່.